ທັກທາຍສະບາຍດີທຸກຄົນ ກິນເຂົ້າແລງມື້ແລ້ວບໍ່ທຸກຄົນ? ມາ ມາກິນເຂົ້ານຳຂ້ອຍເດີທຸກຄົນ. ມື້ນີ້ຂ້ອຍຊິມາເຮັດເມນູຊຸບຜັກລາວທຸກຄົນເອີຍ ບໍ່ເຄີຍເຮັດຄືກັນທຸກຄົນ ມາລອງເຮັດກິນລອງເບິ່ງ ຄຶດຢາກຊຸບຜັກຂອງມັນ. ເຄີຍກິນແຕ່ຢູ່ບ້ານ ອີ່ແມ່ລາວມັກເຮັດໃຫ້ກິນຊຸບຜັກຂອງມັນ. ມື້ນີ້ຂ້ອຍບໍ່ໄດ້ຊື້ຜັກຫຼາຍດອກທຸກຄົນ ຊື້ສອງຢ່າງເອງ ຜັກກາດດອກ ແລະ ຜັກກາດຂາວ ແລ້ວກໍມີເຫັດ ແຄ່ນີ້ເອງທຸກຄົນ. ເຮັດງ່າຍກິນງ່າຍທຸກຄົນ. ຂ້ອຍມາເຮັດໜຶ້ງເອົາມື້ນີ້. ຫຼັງຈາກໜຶ້ງລຽບຮ້ອຍ ຂ້ອຍກໍມາຂົ້ວໃນງາຂາວຕໍ່ ຂົ້ວໃຫ້ມັນອອກເຫຼືອງໆ ຫອມໆ ແລ້ວກໍມາຕຳໃໝ່ໃຫ້ມັນແຫຼກນິດໜຶ່ງທຸກຄົນ. ຈາກຕຳລຽບຮ້ອຍ ມາໃສ່ຖ້ວຍຕຽມໄວ້ ມາຕໍ່ເຄື່ອງ ອັນນີ້ໃສ່ເຄື່ອງຫອມຫອຍ ໃສ່ຫົວຫອມ ໝາກພິກ ຫຍັງຂ້ອຍຂົ້ວ ກໍມາຕຳຕໍ່ ໃຫ້ມັນເຂົ້າກັນ. ແລ້ວກໍມີເຫຍື່ອປາໄດ້ ໃສ່ປານຳໄດ້ທຸກຄົນ ມັນຈັ່ງແຊບ. ຈາກເສັດສິ້ນ ຂ້ອຍກໍຊິມາປຸງເລີຍທຸກຄົນເອີຍນີ້ ໃສ່ປາ ໃສ່ພິກທີ່ເຮົາຫັ່ນເຮົາຕຳລົງໄປນັ້ນແຫຼະ. ຜູ້ໃດບໍ່ເຄີຍກິນເມນູຊຸບຜັກລາວກໍລອງເດີທຸກຄົນເດີ ລອງຕາມເດີ ແຊບໄດ໋ເດີ. ແລ້ວກໍໃນງາໃສ່ລົງໄປ ແລ້ວຕາມດ້ວຍປາແດກ ນ້ຳປາ ຜົງນົວ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍທຸກຄົນເອີຍ. ຈາກນັ້ນເຮົາກໍຄົນໃຫ້ມັນເຂົ້າກັນເລີຍ. ງ່າຍໆ ທຸກຄົນເອີຍ ເມນູຂ້ອຍມື້ນີ້ ຄິດຢາກນີ້ ເສັດສິ້ນທຸກຄົນ. ມາ ມາ ມາກິນເຂົ້າແລງນຳກັນເດີທຸກຄົນເດີ. ໜ້າກິນຢູ່ບໍ່ທຸກຄົນ?